ນີ້ທຸກຄົນ ໝ່ອງນີ້ກໍຄືຫຼາຍແຮງເນາະ ເບິ່ງນີ້ ນີ້ ຄັນຜູ້ໃດສົນໃຈຢາກມາເກັບນຳສາວຕີກໍທັກຫາສາວຕີໄດ້ເນາະ ນີ້ເບິ່ງນີ້ ນີ້ພີ່ນ້ອງມາເບິ່ງເນາະ ນີ້ແກ່ໄດ້ທີ່ເນາະທຸກຄົນ ເພາະວ່າເປັນສີເຫຼືອງ ເຮົາຊິເອົາແກ່ນມັນໄປປູກກໍໄດ້ເນາະ ເອົາໄປຕາກເອົາ. ນີ້ປ້າ ເບິ່ງນະ ເປັນພວງເລີຍເນາະ ເປັນພວງໃຫຍ່ເລີຍເນາະ ນີ້ເນາະ ນີ້ ອັນນີ້ຄືໝາກຖົ່ວຂອງຊົນເຜົ່າບຣູເດີພີ່ນ້ອງເດີ ປູກທຳມະຊາດເນາະ ລົດມັນຈະຫວານເນາະ ນີ້ ດຶງມາໂລດນະ ມັນຈະແຊບກວ່າໝາກຖົ່ວທີ່ເຂົາເຈົ້າປູກຕາມສວນທີ່ໃສ່ປຸຍເນາະ ໝາກຖົ່ວທີ່ແບບຍາວໆນະພີ່ນ້ອງເນາະ ສູ້ໝາກຖົ່ວນີ້ບໍ່ໄດ້ເນາະ ໝາກຖົ່ວນີ້ມັນແຊບກວ່າ ມັນຫວານເນາະ ເບິ່ງນະ ຢູ່ເທິງ ດຶງມາ ເບິ່ງນະ ມີແຕ່ໂຕໃຫຍ່ໆ ອວບ ພຸ້ນມັນຂ້າມໄປບໍ່ໄດ້ແລ້ວພີ່ນ້ອງເອີຍ ດຽວຢ້ານຕົກຂຸມນີ້ເນາະ ນີ້ ເອົາກ່ອນນີ້ ນີ້ທຸກຄົນ ເອົາໄປຕຳເນາະ ຄືແຊບ ໃສ່ປາແດກນຳ ແມ່ນແຫຼະ ມື້ນີ້ແຊບໆ ຕຳຖົ່ວສູ່ພີ່ນ້ອງກິນເດີ ເຮົາເມືອເຮືອນຈັກໜ່ອຍເນາະ ໄດ້ຫຼາຍແຮງເນາະ ເອົາ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທຸກຄົນເນາະ ສະບາຍດີສາວຕີເນາະ ສະບາຍດີພີ່ນ້ອງ ມື້ນີ້ສາວຕີພາພີ່ນ້ອງໄປໃສເນາະ ໄປເກັບໝາກຖົ່ວຢູ່ໄຮ່ເນາະ ອໍ ໄປເກັບໝາກຖົ່ວເນາະທຸກຄົນ ແມ່ນ ໝາກຖົ່ວມື້ນີ້ສາວຕີໃຫ້ທຸກຄົນເຫັນເນາະວ່າມັນມີສອງສີ ມີສອງສີບໍ່? ແມ່ນ ແບບໃດໝາກຖົ່ວສອງສີ? ມີສີມ່ວງແລ້ວກໍສີຂຽວເນາະ ອໍ ສີທີ່ທຸກຄົນເຄີຍເຫັນກໍເປັນສີແບບນີ້ ອໍ ຕອນນີ້ແມ່ນໄຮ່ທົ່ງນີ້ແມ່ນສາວຕີແມ່ນຮູດເຂົ້າເບິດແລ້ວເດີພີ່ນ້ອງເດີ ຕອນນີ້ນະສາວຕີໄດ້ເຂົ້າໄຮ່ແຫ່ງນີ້ໄດ້ຈັກກະສອບເກາະ? 10 ກະສອບ 10 ກະສອບເນາະ ແມ່ນ ໄດ້ 10 ກະສອບເນາະ ໄຮ່ທົ່ງນີ້ ບາດນີ້ຮູດເຂົ້າແລ້ວ ສາວຕີພາພີ່ນ້ອງໄປເກັບ ໝາກຖົ່ວ ພາພີ່ນ້ອງໄປເກັບໝາກຖົ່ວ ໝາກຖົ່ວບຣູ ໝາກຖົ່ວບຣູເນາະ ແມ່ນ ໄປທຸກຄົນ ສາວຕີພາພີ່ນ້ອງເກັບໝາກຖົ່ວເນາະ ບັດນີ້ເນາະ ນີ້ ເຮັດເລີຍແມ່ ເຈາະຕາຍັງ ໝາກຖົ່ວຍາມນີ້ພໍດີກິນເນາະທຸກຄົນ ມັນບໍ່ໄດ້ແກ່ຫຼາຍ ອ່ອນໆ ຍັງອ່ອນໆຢູ່ ເມືອຈັກໜ້ອຍດຽວສາວຕີຊິຕຳໃຫ້ທຸກຄົນເບິ່ງເນາະ ຕຳໃຫ້ທຸກຄົນກິນ ໃຫ້ທຸກຄົນເບິ່ງຊື່ໆ ບໍ? ໃຫ້ເບິ່ງຊື່ໆ ກິນນຳບໍ່ໄດ້ດອກ ໂອ້ ໝາກຖົ່ວໄຮ່ສາວຕີເນາະທຸກຄົນເນາະ ກໍຫຼາຍຢູ່ເນາະ ໝາກຖົ່ວກຳລັງອອກເນາະ ກຳລັງອອກອ່ອນໆເລີຍທຸກຄົນ ເຮັດສັ້ນລະບໍ? ນີ້ທຸກຄົນ ມາເດີ ມາເກັບໝາກຖົ່ວນຳສາວຕີເດີ ໂຕໃດທີ່ມັນອ່ອນໆ ດຽວສາວຕີຊິຕຳໃຫ້ທຸກຄົນໄດ້ເບິ່ງນຳກັນເນາະ ຄັນໂຕໃດແກ່ກະ ສາວຕີຊິເອົາໄປຕົ້ມ ແລ້ວກະໃສ່ນ້ຳຕານ ແຊບເນາະທຸກຄົນ ຄັນຜູ້ໃດບໍ່ມັກນ້ຳຕານກໍບໍ່ຕ້ອງໃສ່ເນາະ ນີ້ ມັນມີກຣອງໆນຳເນາະ. ນີ້ເນາະທຸກຄົນ ບັນຍາກາດເຂົ້າໄຮ່ເນາະ ເມື່ອຮູດແລ້ວກະເຫງົາແຮງເນາະພີ່ນ້ອງ ເຫງົາໆເນາະ ເມື່ອບໍ່ມີເຂົ້າຢູ່ໃນໄຮ່ແລ້ວທຸກຄົນ ແມ່ນບໍ່ສາວຕີ? ແມ່ນ. ນີ້ທຸກຄົນ ເບິ່ງນີ້ ໃຫຍ່ແຮງເນາະ. ດຽວສາວຕີຊິມໃຫ້ເບິ່ງເນາະທຸກຄົນ ວ່າລົດຊາດມັນຊິເປັນຈັ່ງໃດ. ຫວານແຮງເນາະ ບໍ່ໄດ້ໃສ່ປຸ໋ຍຫຍັງເນາະທຸກຄົນ ແຕ່ວ່າໃສ່ໃຈເນາະ ມັນກໍເລີຍຫວານ. ມາທຸກຄົນເບິ່ງໃກ້. ນີ້ພີ່ນ້ອງເບິ່ງນີ້ ຫຼາຍແຮງເນາະ ພຸ້ນ ພຸ້ນຢູ່ເທິງພຸ້ນອີກ. ດຽວສາວຕີຊິຂຶ້ນໄປເອົາເນາະ. ຄັນສາວຕີບໍ່ໄດ້ເຫັນຄລິບຕໍ່ໄປແມ່ນສາວຕີຕົກຈາກນີ້ເນາະ. ມີຫຍັງເກີດຂຶ້ນນຳຄົນ? ອ້າວ ນີ້ທຸກຄົນ ໝ່ອງນີ້ກໍຄືຫຼາຍແຮງເນາະ ເບິ່ງນີ້. ນີ້ ຄັນຜູ້ໃດສົນໃຈຢາກມາເກັບນຳສາວຕີກໍທັກຫາສາວຕີໄດ້ເນາະ. ນີ້ເບິ່ງນີ້ ຄັນຜູ້ໃດຢາກກິນແບບໂຕໃຫຍ່ໆແບບນີ້ເນາະ ກໍມາກິນນຳສາວຕີໄດ້ເດີ ມາກິນໝາກຖົ່ວນີ້ເນາະ. ນີ້ ດຽວສາວຕີຊິພາທຸກຄົນມາເກັບໝາກຖົ່ວເນາະ ຄັນຜູ້ໃດຢາກກິນກໍມາໄດ້ເດີ. ເອົາບໍ່ໄດ້ແລ້ວເນາະ. ອໍ ໄດ້ຫຼາຍແຮງເນາະ. ເອົາ ໂອເຄທຸກຄົນ ສາວຕີແມ່ນຂຶ້ນບໍ່ໄດ້ໝ່ອງນີ້ເນາະ ດຽວບ່າວລະເອກຊິປີນຂຶ້ນໄປເອົາເນາະທຸກຄົນເນາະ. ປາດ ໝ່ອງນີ້ຫຼາຍແຮງເນາະ ຂຶ້ນໄດ້ບໍ່ເນາະ? ໄດ້. ອໍ ມີມົດແດງອີກນີ້. ເຈົ້າພີ່ນ້ອງ ໂອ້ຍ ຫຍັງເກາະຫົວຂ້ອຍ ນີ້ເນາະ. ໃສ່ ເຫັນບໍ່ພີ່ນ້ອງ ຄົນຫຼາຍເລີຍ. ນີ້ປາ ເບິ່ງນະ ເປັນພວງເລີຍເນາະ ເປັນພວງໃຫຍ່ເລີຍເນາະ. ນີ້ເນາະ ນີ້ ອັນນີ້ຄືໝາກຖົ່ວຂອງຊົນເຜົ່າບຣູເດີພີ່ນ້ອງເດີ ປູກທຳມະຊາດເນາະ ລົດມັນຈະຫວານເນາະ. ນີ້ ດຶງມາໂລດນະ ມັນຈະແຊບກວ່າໝາກຖົ່ວທີ່ເຂົາເຈົ້າປູກຕາມສວນທີ່ໃສ່ປຸ໋ຍເນາະ ໝາກຖົ່ວທີ່ແບບຍາວໆນະພີ່ນ້ອງເນາະ. ສູ້ໝາກຖົ່ວນີ້ບໍ່ໄດ້ເນາະ ໝາກຖົ່ວນີ້ມັນແຊບກວ່າ ມັນຫວານເນາະ. ເບິ່ງນະ ຢູ່ເທິງ ດຶງມາ. ປາດ ເບິ່ງນະ ມີແຕ່ໂຕໃຫຍ່ໆ ອວບ. ພຸ້ນມັນຂ້າມໄປບໍ່ໄດ້ແລ້ວພີ່ນ້ອງເອີຍ ດຽວຢ້ານຕົກຂຸມນີ້ເນາະ. ນີ້ ເອົາກ່ອນນີ້. ນີ້ທຸກຄົນ ເອົາໄປຕຳເນາະ ຄືແຊບ ໃສ່ປາແດກນຳ. ແມ່ນແຫຼະ ມື້ນີ້ແຊບໆ ຕຳຖົ່ວສູ່ພີ່ນ້ອງກິນເດີ. ເຮົາເມືອເຮືອນຈັກໜ່ອຍເນາະ ດຽວຊິມໃຫ້ພີ່ນ້ອງເບິ່ງກັນເນາະ ຟັງສຽງ. ບໍ່ແມ່ນສຽງຖົ່ວເນາະ ຈະເປັນສຽງ ຫວານໆ. ຜູ້ໃດຢາກມາເກັບເດີ ດຽວຈະພາມາເກັບເນາະ ສາວຕີຊິພາທຸກຄົນມາເກັບເນາະ. ໄປ ດຽວເຮົາຫາໄປຂ້າງໜ້າເລີຍບັດນີ້. ໄປ ນີ້ພີ່ນ້ອງມາເບິ່ງເນາະ ນີ້ແກ່ໄດ້ທີ່ເນາະທຸກຄົນ ເພາະວ່າເປັນສີເຫຼືອງ ຊິເອົາແກ່ນມາໄປປູກກໍໄດ້ເນາະ ເອົາໄປຕາກແຫ້ງ. ປາດ ພີ່ນ້ອງ ລົມພັດເຢັນໆເນາະ ໄດ້ບັນຍາກາດແຮງ ເກັບໝາກຖົ່ວໄປພ້ອມ. ສ່ຳນີ້ແຫຼະຊີວິດບ້ານນອກບ້ານນາເນາະທຸກຄົນ. ຄັນຜູ້ໃດມັກສາວບູຣູ ຫຼືວ່າມັກສາວລາວ ກໍຊິໄດ້ບັນຍາກາດແບບນີ້ເນາະທຸກຄົນ. ຕາກແດດຕາກຝົນກໍເປັນເລື່ອງທຳມະດາເນາະ. ມາທຸກຄົນ ມາເກັບໝາກຖົ່ວນຳກັນເດີ. ອໍ ທຸກຄົນ ນີ້ຫຼາຍແຮງເນາະ. ເອົາເລີຍ ເອົາຕີນເລີຍ ເອົາເລີຍ ເອົາເລີຍ ຢ່າພາດເດີ ມາຍ່າງ ຍ່າງແຕ່ຍ່າງແຕ່ບືນເກ. ເອົາເລີຍ ໜຶ່ງ ສອງ ສາມ. ເອີ ເດີ ມີຫຼາຍຄົນຄອມເມັນມາເນາະ ວ່າສາວຕີໜ້າແຫຼ້ໜ້າດຳ ຊິໃຫ້ສາວຕີງາມໄດ້ຈັ່ງໃດເນາະທຸກຄົນ. ສາວຕີຕາກແດດຕາກຝົນເນາະ ໜ້າກະດຳເປັນທຳມະດາ ຊິໃຫ້ງາມຄືສາວນອນຕາກແອກະບໍ່ໄດ້ເນາະທຸກຄົນ. ເບິ່ງນີ້ ກຳລັງຕາກແດດໃໝ່ໆເນາະ. ນີ້ເດ້ເທີ. ໂອ້ຍ ພີ່ນ້ອງເອີຍ ອາກາດຮ້ອນແຮງພີ່ນ້ອງ. ປາດໂທ້ ນີ້ພີ່ນ້ອງ ນີ້ຄືໝາກຖົ່ວກຳເນາະ ມັນຊິອອກສີເປັນສີມ່ວງເນາະ. ນີ້ ມີສອງສີ ໃຫ້ທຸກຄົນເລືອກມາວ່າຊິມັກສີໃດ. ແຖວນີ້ແມ່ນສາວຕີເພິ່ນປູກໝາກຖົ່ວເບິດເລີຍເດີທຸກຄົນເດີ. ນີ້ເນາະ ແມ່ນເບິດເລີຍນີ້ເນາະ. ໂຕ ໝາກຖົ່ວພີ່ນ້ອງ ນີ້ ໂຕມັນກຳລັງອອກກໍມີເນາະທຸກຄົນເນາະ. ຊ່ຳນີ້ພໍດີຕຳຫວານແຊບເນາະ. ໂຕ ນີ້ພີ່ນ້ອງ ໂຕແກ່ກໍມີຫຼາຍ ໂຕກຳລັງອອກກໍມີຫຼາຍເນາະ. ບ່າວລະເອັກສາວຕີຊິໄດ້ກິນຍາວຢູ່ເນາະ ໝາກຖົ່ວໄຮ່ນີ້ຫຼາຍແຮງທຸກຄົນ. ໂຕນີ້ແກ່ແລ້ວເນາະ ເອົາໄປໃສ່ກັບບັງເຂົ້າຫຼາມກໍໄດ້ເດີທຸກຄົນເດີ ນີ້ເນາະ ເອົາໄປໃສ່ກັບບັງເຂົ້າຫຼາມກໍໄດ້. ນີ້ ໂຕ ຕຳໝາກຖົ່ວໃສ່ບັກກອກເນາະ. ໂອ້ຍ ພີ່ນ້ອງ ທີ່ສຸດເລີຍເນາະ. ໂຕນີ້ແກ່ແລ້ວເນາະ. ໂຕ